ປັນໝາກພ້າວໄຟ ໝາກພ້າວປະຈຳບ້ານ ເປັນໝາກພ້າວທີ່ວ່າໄດ້ຮັບຄວາມນິຍົມ ເພາະວ່າຈະເປັນໝາກພ້າວເປັນຢາເນາະ ກິນສະເພາະ ຫາໝາກພ້າວນີ້ກໍຈະຍາກເນາະ ເປັນນາທີ 2 ນາທີພຸ້ນລະ ຈຶ່ງຊິໄດ້ກິນ ກະອີງໃສ່ຄົນແຊມ ຫຼືວ່າຄົນບໍ່ແຊມ. ໝາກສີດາ ເປັນໝາກໄມ້ທີ່ ເປັນໝາກສີດາ ໝາກສີດາ ວ່າຊະນິດໜຶ່ງ ໝາກໄມ້ ໃສ່ກິນເວລາວ່າງເນາະ. ນີ້ກໍຈະເປັນຂັ້ນຕອນການຜ່າ ແຕ່ວ່າບໍ່ສຳເລັດເທື່ອເນາະ. ເມື່ອ